ສະບາຍດີເພື່ອນໆ ຂອງມາແລ້ວເພື່ອນເດີ ເດີ. ນີ້ມີພີ່ນ້ອງຖາມມາຫຼາຍເລື່ອງອັນນ້ຳມັນເຄື່ອງບໍ່ທຳງານເດີ ເດີ. ແຕ່ວ່າໜ່ວຍມັນເພິ່ນຝາກມາໃຫ້ວ່າແຫຼະ ເຮັດຕົວນີ້ໃຫ້ ເພາະວ່າຂອງເພິ່ນໄຂອອກມາເພິ່ນບໍ່ມີ ມັນບໍ່ມີສະປຣິງ ບໍ່ມີອັນວາວ ບໍ່ມີລູກຫວີ່ ບໍ່ມີອັນນັ້ນກິບລັອກຢູ່ນີ້. ແຕ່ວ່າບັດນີ້ວ່າແຫຼະ ໃສ່ໃໝ່ໃຫ້ເບິດອັນນີ້ ແລ້ວເບິດອະ ຖືວ່າສົມບູນ. ແຕ່ວ່າສາເຫດທີ່ມັນເຄື່ອງບໍ່ຂຶ້ນນີ້ ພີ່ນ້ອງຖາມມາຫຼາຍເດີ ເດີ. ໂອ້ຍ ໂທລະສັບນີ້ກະ ນີ້ເດີ ເດີ. ນີ້ຖືວ່າອັນສາເຫດທີ່ມັນເຄື່ອງບໍ່ຂຶ້ນນີ້ ມັນມີຫຼາຍ. ໜຶ່ງ ບາງເທື່ອອັນສະປຣິງເຮົາອ່ອນເຮົາໂຍມ ມັນກໍພາໃຫ້ບໍ່ຂຶ້ນເດີ ເດີ ສະປຣິງຕົວນີ້ ອັນໜຶ່ງ. ອັນສອງ ບາງເທື່ອປ້ຳລີນເຮົາບາດນີ້ ແກນຮູມັນນີ້ບາດນີ້ ນີ້ ແກນຕົວນີ້ຮູມັນບາດນີ້ ກໍມັນກໍພາໃຫ້ອັນນັ້ນ ມັນກໍພາໃຫ້ບໍ່ຂຶ້ນເຮືອນ ພີ່ນ້ອງ. ນີ້ຕ້ອງກວດເບິ່ງ ບໍ່ແມ່ນວ່ານີ້ຄືພີ່ນ້ອງຝາກມານີ້ ເພິ່ນໃຫ້ເຮັດແຕ່ຕົວນີ້ໃຫ້ ແຕ່ວ່າຖ້າວ່າກັບເມືອຕົວນີ້ດີນີ້ ແນ່ນອນຂຶ້ນແນ່ນອນ. ແຕ່ວ່າຖ້າບາງເທື່ອປ້ຳຕົວນີ້ ນີ້ ປ້ຳຕົວນີ້ມັນບາດນີ້ ຫຼືວ່າແກນຮູໃນອັນນີ້ມັນດົມນີ້ ມັນກໍພາໃຫ້ບໍ່ຂຶ້ນເດີ ພີ່ນ້ອງເດີ. ແຕ່ວ່າຕົວນີ້ນີ້ໜ້າຊິບໍ່ເປັນຫຍັງນີ້ ຕາມສັງເກດໂດຍສາຍຕານີ້ ຮູໃນກໍຍັງດີ ແຕ່ວ່າຕົວນີ້ກໍຍັງດີຢູ່ ແຕ່ວ່າຄືຊິຂຶ້ນຢູ່ຕາເບິ່ງຕົວນີ້. ມັນຫຼາຍສາເຫດເດີ ພີ່ນ້ອງເດີ. ປ້ຳເຮົາບໍ່ດີ ນີ້ ລູກຫວີ່ມັນເປັນວາວໄດ້ຢູ່ນີ້ ມັນສຳຄັນເດ້ນີ້ ມັນຂ້ອນທັບຊ້ອນແດ່ຢູ່ນີ້. ຄັນບໍ່ຮູ້ລະບົບການທຳງານມັນນີ້ ຊິແກ້ຍາກເດີ ພີ່ນ້ອງເດີ. ລະບົບຕົວນີ້ ເອີ້ນວ່າມັນເປັນຕົວສຳຄັນຂອງມັນ. ຕົວນີ້ມັນຊິຝາກກັບໃຫ້ພີ່ນ້ອງເທົ່າໃດກ່ອນ ທີ່ມັນທັງອັນ ໂອ້ ທັງ ຕົວນີ້ກະຫົວສີດ ພີ່ນ້ອງຝາກມາເຊັກເດີ ພີ່ນ້ອງເດີ. ຄັນສົນໃຈກະຍິນດີ ພີ່ນ້ອງຍິນດີ. ຕົວນີ້ຫົວສີດ ແລ້ວກະພີ່ນ້ອງຍັງຖາມມາຫຼາຍວ່າອາການນັ້ນ ຈັກຕິດຍາດຍາມເຊົ້າ ພີ່ນ້ອງ ຈັກຕິດຍາດຍາມເຊົ້າ ກໍຄືໃຫ້ກວດເບິ່ງປ້ຳກັບຫົວສີດເດີ ພີ່ນ້ອງເດີ. ແຮງກຳລັງອັດນີ້ກະແມ່ນຄືກັນ ແຕ່ວ່າຫາກກຳລັງອັດກໍກວດງ່າຍໆ ຄືບໍ່ໄດ້ບອກໄວ້ຫຼາຍຄລິບແກ່ນ ປາວ່າເຮົາມັນເຕະຕຶງ ມັນຕັດອອກໂລດວ່າບໍ່ແມ່ນດອກ ກຳລັງອັດ ແຕ່ວ່າໃຫ້ກວດເບິ່ງປ້ຳຫົວສີດມັນ ລະບົບປ້ຳລະບົບຫົວສີດ ທຳງານແບບບໍ່ປົກກະຕິ ທຳງານບໍ່ເປັນຟອຍນີ້ກໍແມ່ນເດ້ ພີ່ນ້ອງເດີ. ຖ້າບໍ່ເປັນຟອຍມັນຕິດຍາກນີ້ ຖ້າຄັນສົນໃຈ ບໍ່ວ່າຈະເປັນເຄື່ອງ ທຸກສິ່ງທຸກຢ່າງ ເຄື່ອງລົດໄຖ ອັນນີ້ລົດຈັກ ພີ່ນ້ອງເດີ. ຄັນສົນໃຈກໍຍິນດີ ພີ່ນ້ອງ ຍິນດີ ຍິນດີ. ແຕ່ວ່າບໍ່ໄດ້ຮັບຕັ້ງແຕ່ໂອນເງິນກ່ອນ ພີ່ນ້ອງ. ບາງເທື່ອພີ່ນ້ອງມັນກໍຖ້າຫຼາຍທ່ານຖາມມາວ່າ ບໍ່ໄດ້ຝາກໄດ້ບໍ່ ຈ່າຍປາຍທາງ ຄັນຈ່າຍປາຍທາງບໍ່ໄດ້ສົ່ງໃຫ້ເດີ ພີ່ນ້ອງເດີ. ບໍ່ໄດ້ຮັບແຕ່ໂອນເງິນກ່ອນ ບໍ່ຕ້ອງຢ້ານບໍ່ໄດ້ຕົວະ ພີ່ນ້ອງ. ບໍ່ໄດ້ຢູ່ບ້ານທ່າໃຫຍ່ ເມືອງໂພນທອງ ແຂວງຈຳປາສັກເດີ ພີ່ນ້ອງເດີ. ເອົາ ຂອບໃຈ ພີ່ນ້ອງ.